ອາໂລ ສະບາຍດີເນາະ ເຂົ້າສຳລັບການຕິດຕັ້ງລາວຄີບອດຢູ່ໃນສະມາດໂຟນເນາະ ໃນລະບົບ Android Phone ຊຶ່ງເຮົາກໍໄດ້ເຮັດມາແລ້ວເນາະ ແລະ ສາມາດພິມພາສາລາວ ແລະ ອ່ານພາສາລາວໄດ້ງ່າຍ ສຳລັບໂທລະສັບທີ່ວ່າຮູດແລ້ວເນາະ. ເຮັດແນວໃດຈຶ່ງສາມາດຕິດຕັ້ງ install ເນາະ? ກ່ອນອື່ນໝົດເຮົາກໍມາດາວໂຫຼດ ເອີ້ນວ່າ application ເອີ້ນວ່າ Multi-Link Keyboard ຕົວນີ້ ຊຶ່ງສາມາດທີ່ຈະຊອກໃນ Play Google ເນາະ Store. ຫຼັງຈາກຕິດຕັ້ງແລ້ວເນາະ ທ່ານສາມາດທີ່ຈະປ່ຽນ ເອີ້ນວ່າ default keyboard ຊຶ່ງວ່າຄີບອດທີ່ວ່າມານຳເຄື່ອງນັ້ນ. ແລະ ຕື່ມອີກ ທ່ານສາມາດທີ່ດາວໂຫຼດ plugin ເອີ້ນວ່າ plugin ນີ້ເອີ້ນວ່າ My Alpha ອັນນີ້ກໍສາມາດເຂົ້າໄປຊອກຢູ່ໃນໂຕອັນ Google Play google.com ນີ້ເນາະ Store ນີ້ ອັນນີ້ ອັນນີ້ແມ່ນ Multi-Link Keyboard ເນາະ ມັນຈະເປັນອັນນີ້ ຊຶ່ງສາມາດເຮົາຈະ customize ອັນໂທລະສັບຂອງທ່ານເນາະ ແຕ່ວ່າມັນສາມາດເປັນອັນນີ້ ແລ້ວຈັກໜ່ອຍພາສາລາວກໍສາມາດອອກມາໄດ້. ເນາະ ກັບມາບ່ອນຄືເກົ່າເນາະ ໃນການຕິດຕັ້ງຄີບອດຕົວນີ້ເນາະ ຄືວ່າຫຼັງຈາກທີ່ວ່າດາວໂຫຼດອັນ plug ຕົວ My Alpha ນີ້ແລ້ວ ຕົວ My Alpha ນີ້ມັນປະກອບມີຫຼາຍພາສາເນາະ ບໍ່ວ່າແຕ່ພາສາຂະເໝນກໍມີ ພາສາຫຍັງກໍມີເນາະ ຖືວ່າຫຼັງຈາກຢູ່ install ຫຼືວ່າຕິດຕັ້ງ My Alpha plugin ນີ້ແລ້ວເນາະ ຈຶ່ງສາມາດທີ່ຈະເຫັນ ເອີ້ນວ່າສາມາດທີ່ຈະອ່ານພາສາລາວຢູ່ໃນຄີບອດຂອງທ່ານເນາະ ຫຼືວ່າທ່ານກໍສາມາດທີ່ຈະພິມ ຄັນວ່າໂຟນຂອງທ່ານທີ່ວ່າບໍ່ໄດ້ ເອີ້ນວ່າບໍ່ໄດ້ຮູດ ບາງເທື່ອມາກັບເຄື່ອງນະ ບໍ່ໄດ້ຮູດ ມາເຄື່ອງໃໝ່ນະ ບໍ່ໄດ້ຮູດເນາະ ມັນກໍອາດຈະອ່ານພາສາລາວບໍ່ໄດ້ ຫຼືບາງເຄື່ອງມັນອາດຈະອ່ານໄດ້ ບໍ່ຈຳເປັນຕ້ອງຮູດເນາະ ຫຼືສາມາດຕິດຕັ້ງລາວຟອນເຂົ້ານຳກໍໄດ້. ສຳລັບການຕິດຕັ້ງນັ້ນກະຖືວ່າງ່າຍເນາະ ຊຶ່ງໃນໂອກາດໜ້າຈະໃຫ້ເບິ່ງໃໝ່ເນາະ ໃນການຕິດຕັ້ງ ແຕ່ວ່າເລື່ອງເຮັດຄີບອດນັ້ນ ຈະໃຫ້ແນະນຳໃຫ້ໄປດາວໂຫຼດຕົວນີ້ເບິ່ງເນາະ ແລ້ວເອົາຕາມວິທີທີ່ເຂົາແນະນຳຫັ້ນໄປຕິດຕັ້ງ ສຳລັບພາສາລາວຄີບອດ ຫຼືວ່າອ່ານຕາມເວັບໄຊ ຕົວບລັອກຂອງເຮົານີ້ ຄືວ່າທີ່ຢູ່ເນາະ ຫຼືວ່າເຂົ້າໄປຊອກໃນ Google ວ່າ Install Lao Keyboard on Android Phone. ຂອບໃຈເນາະ ຖ້າວ່າມີບັນຫາອັນໃດກໍສາມາດຄອມເມັນໄດ້.